interested and interesting. ບົດຮຽນມື້ນີ້ທີ່ພວກເຮົາຈະມາຮຽນຮູ້ແມ່ນ adjective ທີ່ລົງທ້າຍດ້ວຍ ed ແລະກະ ing ວ່າມີຄວາມໝາຍແຕກຕ່າງກັນແນວໃດ ແລະກະເຮົາໃຊ້ແຕກຕ່າງກັນແນວໃດ. ໂອເຄ ຄືຫຼາຍໆຄົນກໍໜ້າຈະໄດ້ຮຽນຮູ້ ຫຼືວ່າກໍອາດຈະເຄີຍເຫັນແລ້ວວ່າ ທີ່ເຂົາເຈົ້າບອກວ່າ I interested in ຫຼືວ່າ it is so interesting. ບາງຄົນກໍຍັງງົງຢູ່ແບບ confusing ເອົ້າ ເປັນຫຍັງບາງກໍລະນີເຂົາເຈົ້າຈຶ່ງໃຊ້ ing ແລ້ວກໍບາງກໍລະນີເຂົາເຈົ້າໃຊ້ ed? ມັນບໍ່ແມ່ນວ່າ ing ແລ້ວຈະເປັນກຳລັງເຮັດກຳລັງກະທຳ ເພາະວ່າມັນເປັນ adjective ໂອເຄ ແລະ ed ກໍບໍ່ໄດ້ໝາຍຄວາມວ່າມັນເປັນ verb ຊ່ອງທີສອງ ເພາະວ່າຕົວນັ້ນມັນເປັນ adjective ມັນບໍ່ແມ່ນ verb ໂອເຄ ແຕ່ມັນມີຫຼັກການຂອງມັນວ່າເປັນຫຍັງຈຶ່ງໃຊ້ ed ແລະກໍເປັນຫຍັງຈຶ່ງໃຊ້ ing ໂອເຄ. ບັດນີ້ເຮົາຈະມາຮຽນນຳກັນ ຄືຈະມາເບິ່ງນິຍາມຂອງມັນວ່າ compare adjective that end in ed and ing. ເຮົາຈະມາປຽບທຽບພວກ adjective ທີ່ລົງທ້າຍດ້ວຍ ed ແລະກະ ing ວ່າຕ່າງກັນແນວໃດ ໂອເຄ. Next, we use ed adjective to describe how we feel ໂອເຄ. ນິຍາມມັນບອກວ່າ ພວກເຮົາໃຊ້ adjective ປະເພດທີ່ລົງທ້າຍດ້ວຍ ed ນີ້ ເພື່ອພັນລະນາ ຫຼືວ່າ describe ພັນລະນາຄວາມຮູ້ສຶກຂອງເຮົາ. ສົມມຸດເຮົາຮູ້ສຶກເບື່ອ ຫຼືວ່າເຮົາຮູ້ສຶກເມື່ອຍ ເຮົາຮູ້ສຶກສົນໃຈກັບມັນນັ້ນ ເຮົາຈະໃຊ້ພວກ adjective ທີ່ລົງທ້າຍດ້ວຍ ed ໂອເຄ. ວ່າສົມມຸດເຮົາຮູ້ສຶກເບື່ອ ຄຳວ່າ boring, bored ໂອເຄ ເຮົາຈະໃຊ້ bored ຊຶ່ງມັນລົງທ້າຍດ້ວຍ ed ຫຼືວ່າ I am tired, I am bored, I am interested ໂອເຄ. ຊຶ່ງພວກຄຳນີ້ຈະເປັນພວກຄຳທີ່ລົງທ້າຍດ້ວຍ ed ແລ້ວກະຕົວຕໍ່ໄປຄື ing ມັນຈະແຕກຕ່າງກັບ ed ແນວໃດ ເຮົາມາເບິ່ງນຳກັນ. ຄືນິຍາມມັນບອກວ່າ we use the ing adjective to describe a person or thing that make us feel that way ໂອເຄ. ມັນບອກວ່າພວກເຮົາໃຊ້ພວກ adjective ທີ່ລົງທ້າຍດ້ວຍ ing ນີ້ໄປພັນລະນາເຖິງສິ່ງຂອງ ຫຼື ຄົນທີ່ເຮັດໃຫ້ເຮົາຮູ້ສຶກໄປໃນທາງນັ້ນ ຫຼືວ່າມີຄວາມຮູ້ສຶກໄປໃນທິດທາງແບບມັນເປັນນັ້ນ. ຄືສົມມຸດມັນໜ້າສົນໃຈບໍ່ ຫຼືວ່າມັນໜ້າເບື່ອ ຫຼືວ່າມັນອີ່ຫຍັງ ແບບ it's boring or it's interesting ຫຼືວ່າປະມານນີ້ ຫຼືວ່າມັນແບບເຮົາເບິ່ງແລ້ວງົງ ແບບມັນ it's confusing, it's confusing ມັນພັນລະນາແບບສິ່ງນັ້ນເຮັດໃຫ້ເຮົາງົງ ບໍ່ແມ່ນວ່າເຮົາງົງເດ້. ຖ້າເຮົາຊິອັນພັນລະນາເປັນແບບເຮົາງົງ ເຮົາຕ້ອງໃຊ້ເປັນ confused, I'm confused, but ພວກເຮົາວ່າ it's confusing ຄືມັນສັບສົນນະ ຫຼືວ່າປະມານນີ້ ຄື ແລ້ວກະແບບ it's boring ມັນໜ້າເບື່ອ it's not interesting ມັນບໍ່ໜ້າສົນໃຈ ປະມານນີ້ ໂອເຄ. ມາເອົາຕົວຢ່າງນຳກັນ ຄື the book is bored, it's boring, yes, the book is boring. ເປັນຫຍັງເຮົາຈຶ່ງວ່າ the book is boring? ເຮົາຈະວ່າປຶ້ມມັນບໍ່ໜ້າສົນໃຈ ຫຼືວ່າປຶ້ມມັນໜ້າເບື່ອຫຼາຍ ໂອເຄ. ເພາະວ່າ yeah, just like I explained it ອະທິບາຍໄປເມື່ອກີ້ນີ້ ຄືພວກ ing ເຮົາຈະໄປພັນລະນາເຖິງສິ່ງຂອງ ຫຼືວັດຖຸທີ່ເຮັດໃຫ້ເຮົາຮູ້ສຶກໄປທາງນັ້ນບໍ່ ຊຶ່ງ boring describe ວ່າປຶ້ມຫົວນີ້ມັນໜ້າເບື່ອ ໂອເຄ. ແຕ່ປະໂຫຍກຕໍ່ໄປຄື I am bored ເຫັນບໍ່ I am bored ມັນລົງທ້າຍດ້ວຍ ed ຄຳນີ້ພັນລະນາວ່າເຮົາຮູ້ສຶກວ່າເຮົາເບື່ອ ເຮົາເບື່ອມັນ I am bored to read book ຂ້ອຍເບື່ອທີ່ຈະຕ້ອງອ່ານປຶ້ມ ໂອເຄບໍ່? Okay, right, and yeah ຄລິບນີ້ກະ yeah ຈົບ ກະໝົດພຽງເທົ່ານີ້ ບົດຮຽນກະຈົບແລ້ວ ຫຼືວ່າຊິຕໍ່ຫຍັງອີກກະບໍ່ມີຫຍັງເນາະ ໂອເຄ. ຄືຂໍຂອບໃຈທີ່ຮັບຊົມວິດີໂອຂອງຂ້າພະເຈົ້າ ແລ້ວກະຢ່າລືມກົດໄລ ກົດແຊ ແລ້ວກະກົດ subscribe ເພື່ອວິດີໂອຕໍ່ໆໄປ ໂອເຄ. Thank you.